ໜັກເຕີບເນາະ ຖັງແກັສນີ້ພີ່ນ້ອງ. ໂອ້ ກາບທັກທາຍສະບາຍດີເດີເນາະພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກ ອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເອີຍ. ກາບທັກທາຍສະບາຍດີ ບັນຍາກາດຕອນສວຍໆເນາະ ຕອນນີ້ກະເວລາປະມານ 9 ໂມງ ກຳລັງຊິເຂົ້າ 10 ໂມງແລ້ວເນາະພີ່ນ້ອງເອີຍ. ມື້ນີ້ກະເປັນການເລີ່ມຕົ້ນເຮັດງານມື້ແລກຂອງບ່າວຈິດນັ້ນເອງເນາະ. ສຽງດັງຢູ່ບໍ່ເນາະ? ກະອາດຈະມີສຽງລົດແລ່ນຜ່ານແດ່ເດີເນາະ ເພາະວ່າຢູ່ແຄມທາງເນາະພີ່ນ້ອງເອີຍ. ມື້ນີ້ກໍເປັນມື້ແລກຂອງບ່າວຈິດທີ່ໄດ້ເລີ່ມຕົ້ນເຮັດງານເນາະ ແຕ່ວ່າຮ້ານນີ້ເປັນຮ້ານເປີດໃໝ່ເນາະພີ່ນ້ອງເອີຍ ກໍຍັງບໍ່ທັນໄດ້ຂາຍເນາະ ໜ້າຈະເລີ່ມຂາຍມື້ອື່ນເນາະ. ມື້ນີ້ກໍຕຽມພວກວັດຖຸດິບ ຕຽມເຄື່ອງຕຽມຂອງ ຈັດໂຕະອີ່ຫຍັງນີ້ແຫຼະເນາະພີ່ນ້ອງ ຕຽມຄວາມພ້ອມວ່າຊັ້ນຊະເນາະ ຕຽມຄວາມພ້ອມເພື່ອຊິໄດ້ທຳການຂາຍ ໜ້າຈະມື້ອື່ນເນາະ ຖ້າວ່າບ່າວຈິດຟັງບໍ່ຜິດ ໜ້າຈະມື້ອື່ນກໍຊິໄດ້ເລີ່ມຂາຍນະ. ບ່າວຈິດກໍມາຊ່ອຍເພິ່ນນີ້ແຫຼະ ມາຕຽມເຄື່ອງຕຽມຂອງເນາະ. ນີ້ ອັນນີ້ກໍເປັນຮ້ານກ໋ວຍຕຽວເດີເນາະພີ່ນ້ອງເອີຍ ຢູ່ສະໝຸດສາຄອນເນາະ. ດຽວມາໃຫ້ເບິ່ງເມນູກ່ອນ ມາໃຫ້ພີ່ໆ FC ເບິ່ງກ່ອນເນາະ. ນີ້ເມນູ ກ໋ວຍຕຽວເນາະ ຈະເປັນພວກກ໋ວຍຕຽວເນື້ອຕຸນ ໝູຕຸນ ເຂົ້າຂາວົວກໍມີ ເຂົ້າຂາໝູກໍມີ ໂອ້ ມີຫຼາຍຢ່າງເລີຍເນາະ ເບຍກໍມີເນາະນີ້ ກັບແກ້ມຄັກເລີຍນີ້. ມາຕຽມເຄື່ອງຕຽມຂອງໄວ້ກ່ອນເນາະພີ່ນ້ອງເອີຍ. ກໍປະມານນີ້ ເປັນຮ້ານນ້ອຍໆເນາະ ຮ້ານບໍ່ໃຫຍ່ປານໃດນະ ຮ້ານນ້ອຍໆ ພໍດີແບບວ່າພໍດີຄັກເນາະ ເຮັດງານກໍພໍດີມ່ວນພີ່ນ້ອງເອີຍ. ປະມານນີ້ເນາະ ມື້ນີ້ກໍມາຕຽມເຄື່ອງຕຽມຂອງໄວ້ກ່ອນ. ຕັດພາບມາບັດນີ້ກໍນາງເອກເພິ່ນກໍກຳລັງມາຊ່ອຍຕຽມເຄື່ອງຕຽມຂອງຢູ່. ໂດຍ ສະບາຍດີເດີ. ເປັນຈັ່ງໃດ ຄັກຢູ່ບໍ່? ຄັກຢູ່ ມີແຕ່ເຄື່ອງ ຈັກເຮັດຈັ່ງໃດ ຫຼາຍ. ອັນແບບວ່າຮ້ານມັນນ້ອຍເນາະພີ່ນ້ອງເອີຍ. ແມ່ນ ເຄື່ອງຫຼາຍ. ຮ້ານນ້ອຍແຕ່ວ່າເຄື່ອງຫຼາຍ ບ່າວຈິດກໍບໍ່ຈັກຊິພາກັນຈັດຈັ່ງໃດເນາະ ຕອນນີ້ກໍໄດ້ ຍັງຈັດແບບວ່າຍັງບໍ່ທັນໄດ້ລົງໂຕເນາະ. ໂຕະກໍຫຼາຍເນາະ ໂຕະຫຼາຍ ເພາະວ່າເພິ່ນຊິເອົາອອກໄວ້ຢູ່ໜ້າຮ້ານນຳແດ່ເນາະພີ່ນ້ອງເອີຍ. ໜ້າຮ້ານບ່ອນນີ້ເດ້ ແຖວທາງຟຸດບາດນີ້ເນາະ. ໂຕະຫຼາຍແຕ່ວ່າຮ້ານນ້ອຍ ມັນກໍເລີຍແບບວ່າຮົກໆແດ່ຈັກໜ່ອຍເດີເນາະພີ່ນ້ອງເອີຍ. ນີ້ກຳລັງອັນມາຕຽມເຄື່ອງຕຽມຂອງໄວ້ຢູ່ ຊິໄດ້ເຮັດການຂາຍ ບໍ່ມື້ອື່ນກະມື້ຮືເນາະ ບໍ່ວັນທີ 17 ກະ 18 ນີ້ແຫຼະ ເປີດເລັວໆນີ້ເນາະພີ່ນ້ອງ. ຈັ່ງໃດກະຝາກມາອຸດໜູນແດ່ເດີເນາະ. ນີ້ຮ້ານເກົາເຫຼົາໝໍ້ໄຟ ຕິດຢູ່ກັບຖະໜົນເລີຍເນາະ ຮ້ານຕິດກັບຖະໜົນໃຫຍ່ເລີຍ. ມີພີ່ FC ຖາມມາວ່າຢູ່ແຖວໃດເນາະ ເພິ່ນວ່າມາພັກຢູ່ແຖວໃດ ກໍຄືຢູ່ແຖວສະໝຸດສາຄອນເນາະພີ່ນ້ອງ ກະທຸ່ມແບນເນາະ ຢູ່ແຖວອັນຕຳບົນຫຍັງວະ ຕຳບົນທ່າໄມ້ເນາະພີ່ນ້ອງເອີຍເນາະ. ນີ້ເລີຍ ຢູ່ບ່ອນນີ້ເລີຍເນາະ ເປັນຮ້ານນ້ອຍໆ. ອັນນີ້ກໍເປັນປະສົບການຄັ້ງແລກຂອງບ່າວຈິດເນາະ ທີ່ໄດ້ມາເຮັດຮ້ານກ໋ວຍຕຽວເນາະ. ກຳລັງຊິເຮັດຫຍັງວະນີ້? ຊິໜຶ້ງເຂົ້າໜຽວ. ອໍ ກໍຄືທາງນາງເອກເພິ່ນກຳລັງຊິໜຶ້ງເຂົ້າໜຽວກິນເນາະ ເພາະວ່າທາງເຈົ້ານາຍກະໃຈດີຄັກເນາະ ເພິ່ນເອົາເຂົ້າໜຽວມາໃຫ້ກິນພີ່ນ້ອງເອີຍ. ເມື່ອວານນີ້ ບ່າວຈິດກະຍັງບໍ່ໄດ້ກິນຢູ່. ອັນນີ້ກະແຈ່ວບອງເນາະ. ໂອ້ ຢ່າມັນມືດໆແດ່ເດີພີ່ນ້ອງເອີຍ. ປັບແສງກ່ອນ. ນີ້ເນາະ ອັນນີ້ກະເປັນແຈ່ວບອງກັບເຂົ້າໜຽວຕິບບັກໃຫຍ່ໜຶ່ງ ອັນທາງເຈົ້ານາຍເພິ່ນເອົາມາໃຫ້ກິນເນາະນີ້. ໂອ້ຍ ເຂົ້າໜຽວຂາວງາມແທ້ນີ້ ເພິ່ນໜຶ້ງມາໃຫ້ເລີຍເນາະ ເມື່ອວານນີ້. ແລ້ວກະເອົາອັນເຄື່ອງຄຽງຕຳບັກຫຸ່ງເນາະ ມາໃຫ້ເຮັດກິນວ່າຊັ້ນຊະເນາະ. ຊື້ນ້ຳຊື້ໃນມາລ້ຽງລູກນ້ອງພີ່ນ້ອງເອີຍ. ປະມານນີ້ເນາະ ກະຖືວ່າເພິ່ນກະໃຈດີຢູ່ເນາະ ຊື້ອັນໜຶ້ງເຂົ້າໜຽວມາເອງເນາະ ມາໃຫ້ລູກນ້ອງໄດ້ກິນ. ດຽວພາທຸກຄົນມາເບິ່ງວິວຫຼັງຮ້ານກ່ອນ. ວິວຫຼັງຮ້ານກໍງາມໆນະພີ່ນ້ອງເອີຍ ເປັນສວນມະພ້າວເນາະ ທາງດ້ານຫຼັງ ແບບວ່າຟິວສວນເນາະ ຟິວແບບວ່າຮົ່ມລື່ນເນາະ ທາງດ້ານຫຼັງ ງາມຫຼາຍ. ຕອນນີ້ທາງນາງເອກກໍກຳລັງຊິອຸ່ນເຂົ້າໜຽວເນາະ ອຸ່ນເຂົ້າໜຽວ ເພາະວ່າເຈ້ເພິ່ນໜຶ້ງມາໃຫ້ແຕ່ວານນີ້ ກິນບໍ່ເບິດ ບໍ່ທັນໄດ້ກິນຊ້ຳພີ່ນ້ອງເອີຍ. ມື້ນີ້ກໍເອົາມາໜຶ້ງ ມາອຸ່ນກິນເນາະ ແລ້ວກະຕຳບັກຫຸ່ງ ຕຳບັກຫຸ່ງກະຕັ້ງແຕ່ວານນີ້ພຸ້ນແຫຼະ ຍັງກິນ ຍັງຕຳບໍ່ເບິດຢູ່ເນາະ. ປະມານນີ້ເນາະພີ່ນ້ອງເອີຍ. ເປັນຈັ່ງໃດ ເຈົ້າກະວ່າຊິຢູ່ໄດ້ຢູ່ບໍ່? ຢູ່ໄປເລື້ອຍໆ ຢູ່ໄປເລື້ອຍໆເນາະ ຍັງເວົ້າບໍ່ໄດ້ພີ່ນ້ອງເອີຍ. ສຳລັບທີ່ບ່າວຈິດໄດ້ມາພໍ້ກະ ຄວາມຮູ້ສຶກແລກເນາະ ເຈົ້ານາຍກະຖືວ່າໂອເຄຢູ່ເນາະພີ່ນ້ອງເອີຍ ກະຖືວ່າເພິ່ນກະໃຈດີຢູ່ ໃຈດີຢູ່ ຫາພັດລົມເນາະ ຫາພັດລົມທີ່ຢູ່ທີ່ນອນມາໃຫ້. ອໍ ບ່າວຈິດກະຖືວ່າຍອມຮັບເພິ່ນຢູ່ເນາະ ວ່າໃຈດີຢູ່ ຫາເຂົ້າຫານ້ຳມາໃຫ້ກິນ. ລອງເປີດເບິ່ງເຈົ້ານະ ເປີດວາວແກັສກ່ອນ. ຄົນເປີດແກັສບໍ່ເປັນ ຄົນຢ້ານນະ. ໝູນໄປທາງຊ້າຍ ເປີດຄ່ອຍໆ. ຊິໄດ້ກິນຢູ່ບໍ່ມື້ນີ້? ຄ່ອຍໆ ໃຫ້ມັນບຶບໃສ່ໜ້າເດີ. ໄດ້ລະ ຄ່ອຍເລັ່ງຂຶ້ນບາດນີ້. ໂອເຄ ຕອນນີ້ກະກຳລັງໜຶ້ງ ຫຼືວ່າອຸ່ນເຂົ້າໜຽວໄວ້ຖ້າອັນເຈົ້ານາຍເນາະ ເພິ່ນກະກິນເຂົ້າໜຽວຄືກັນພີ່ນ້ອງເອີຍ. ກິນເຂົ້າໜຽວ ກິນຕຳບັກຫຸ່ງຄືກັນເນາະ. ເພິ່ນມັກສົ້ມຕຳ ເວົ້າງ່າຍໆກະມັກສົ້ມຕຳ ເພິ່ນກະເປັນຄົນອີສານເນາະ. ເວົ້າລາວໃສ່ກັນຈ່ອຍໆກະຮູ້ເລື່ອງເດີເນາະພີ່ນ້ອງເອີຍ. ຊິເວົ້ານິນທາເພິ່ນບໍ່ໄດ້ເດີ ເພິ່ນຟັງອອກເນາະ. ເພິ່ນກະເປັນຄົນອີສານ ເພິ່ນວ່າເນາະ ເວົ້າລາວໃສ່ກັນຈ່ອຍໆຢູ່ພີ່ນ້ອງເອີຍເນາະ. ກະຖືວ່າຄັກຢູ່ເນາະ ເພິ່ນກະເປັນກັນເອງເນາະ ບໍ່ໄດ້ຖືເນື້ອຖືໂຕດອກ. ນີ້ກະເປັນຮ້ານເປີດໃໝ່ ໜ້າຈະເປີດໃຫ້ບໍລິການ 17 18 ນີ້ເນາະພີ່ນ້ອງເອີຍນະ. ດຽວພາທຸກຄົນມາອັນຣີວິວທາງໜ້າຮ້ານກ່ອນເນາະ ມາເບິ່ງໜ້າຮ້ານ ຢູ່ຕິດກັບຖະໜົນໃຫຍ່ເລີຍເນາະ ຢູ່ຕິດກັບຖະໜົນໃຫຍ່. ນີ້ເດີຮ້ານເນາະ ຮ້ານກະເປັນແບບນີ້ເລີຍພີ່ນ້ອງເອີຍ ເນື້ອຕຸນ ໝູຕຸນ ໝໍ້ໄຟ. ອັນນີ້ເປັນໜ້າຮ້ານ ຮ້ານກະນ້ອຍໆ ອັນນີ້ພໍດີຄັກເນາະ ບໍ່ໃຫຍ່ ພໍດີຄັກ. ໂຕະກະປະມານ 10 ກວ່າໂຕະເນາະ ມີ 10 ກວ່າໂຕະ. ໂຕະບໍ່ຫຼາຍເນາະ ກະຖືວ່າພໍດີແຫຼະ ເຮັດກັນສອງຄົນສາມຄົນເນາະ ຮ້ານບໍ່ໃຫຍ່ກະຖືວ່າໜ້າຈະບໍ່ໜັກປານໃດເນາະ. ຖ້າວ່າຮ້ານໃຫຍ່ຄົນໜ້ອຍນີ້ບໍ່ໄດ້ເດີເນາະ ເມື່ອຍ. ອັນນີ້ຮ້ານນ້ອຍຄົນໜ້ອຍກະບໍ່ເປັນຫຍັງເນາະ ນີ້ກະຖືວ່າພໍເຮັດຢູ່ເນາະ. ມື້ນີ້ກະເປັນການເລີ່ມງານມື້ແລກ ກະຄືມາຕຽມເຄື່ອງຕຽມຂອງເນາະ ຕຽມເຄື່ອງຕຽມຂອງ ເພື່ອຊິໄດ້ເຮັດຂາຍມື້ອື່ນເນາະພີ່ນ້ອງເອີຍ. ມື້ອື່ນກະເລີ່ມທົດລອງຂາຍເນາະ ສ່ວນມື້ຮືກະແບບຂາຍຈິງຈັງເລີຍເນາະ ວັນທີ 18 ຂາຍຈິງຈັງເລີຍເນາະ. ນີ້ເປັນໝໍ້ກ໋ວຍຕຽວ ປະມານນີ້ເນາະພີ່ນ້ອງເອີຍ. ຕຽມຄວາມພ້ອມກ່ອນເດີເນາະພີ່ນ້ອງ ຕຽມຄວາມພ້ອມໄວ້ມື້ອື່ນເນາະ ຂັດໝໍ້ ລ້າງໝໍ້ໄວ້ກ່ອນນະ ຕຽມຄວາມພ້ອມ ແລ້ວກະລ້າງຖ້ວຍລ້າງຈານນີ້ແຫຼະ ຕຽມໄວ້ມື້ອື່ນເນາະ. ມື້ອື່ນເລີ່ມທົດລອງຂາຍເນາະ ສ່ວນວັນທີ 18 ນະ ຂາຍແບບເປີດຮ້ານແບບເຕັມລະບົບເລີຍ. ຜູ້ໃດກາຍໄປກາຍມາກະແວະອຸດໜູນເດີເນາະພີ່ນ້ອງ. ຈັກຢູ່ແຖວໃດແຫຼະ ບ່າວຈິດກະບໍ່ຮູ້ເນາະ. ວ່າຢູ່ກະທຸ່ມແບບສະມຸດສາຄອນພີ່ນ້ອງ. ມາຮອດຕັ້ງແຕ່ມື້ວານນີ້ເນາະ ຮອດມື້ວານນີ້ ວານນີ້ກໍພັກຜ່ອນ ມື້ນີ້ກໍເລີ່ມເຮັດງານແລ້ວ ມື້ນີ້ເລີ່ມຕຽມຂອງ. ຕັກໃຫ້ສະອາດ. ນີ້ ອັນນີ້ກໍເປັນວິວ ວິວຫຼັງຮ້ານພີ່ນ້ອງ ງາມບໍ່? ສວນພ້າວ ວິວຫຼັງຮ້ານ. ສຸກແລ້ວບໍ່ເຂົ້າໜຽວ? ເຂົ້າໜຽວຮ້ອນໆເລີຍ. ເປີດນ້ຳບໍ່? ເປີດນ້ຳ. ລູກຄ້າຫຼາຍກໍຄືຊິເມື່ອຍຢູ່ເນາະ. ເພາະວ່າຂາຍດີກະ ຮ້ານນ້ອຍໆກໍເມື່ອຍຢູ່ເດ້ເນາະ. ຢາກໃຫ້ຂາຍດີຢູ່ຕອນນີ້ນະ. ຮ້ານເປີດໃໝ່ເນາະ ກໍບໍ່ມີຄົນຮູ້ຈັກ ກໍຢາກໃຫ້ຂາຍດີຢູ່ເນາະ. ພະນັກງານຂັດໝໍ້ວ່າຊັ້ນ. ໄດ້ມາແລ້ວກະຕັ້ງໃຈເນາະ ຕັ້ງໃຈເຮັດງານເຕັມທີ່ແລ້ວ. ເຢັນເນາະ ຢູ່ຂ້າງຫຼັງນີ້ເນາະ. ແມ່ນ. ແບບວ່າມີຄອງນ້ຳແລ້ວມັນເຢັນນະ. ຄອງມີສ່ວນນະ. ແມ່ນ. ເວລາລົມພັດມາເຢັນ. ນີ້ ມື້ນີ້ກໍມາຣີວິວບ່ອນເຮັດງານຂອງບ່າວຈິດເດີເນາະ ພີ່ນ້ອງເອີຍ ປະມານນີ້ເນາະ. ເປັນການເລີ່ມຕົ້ນໃໝ່ ເລີ່ມນັບໜຶ່ງໃໝ່ຂອງພວກເຮົາສອງຄົນເນາະ. ກະຂໍໃຫ້ມາພົບມາພໍ້ເຈົ້ານາຍທີ່ໃຈດີເນາະ ເພາະວ່າເຮົາກະ ຈາກເຮັດງານເນາະ ຕັ້ງໃຈວ່າຊິມາເຮັດງານເກັບເງິນເກັບຄຳແຫຼະ ຄັ້ງນີ້ເນາະ ພີ່ນ້ອງເອີຍ. ນີ້ກະຖືວ່າໜ້າຈະໃຈດີຢູ່ເນາະ ເຈົ້ານາຍເພິ່ນກະເປັນກັນເອງເນາະ ຫາພັດລົມ ຫາເຄື່ອງທີ່ຢູ່ທີ່ນອນມາໃຫ້ ມື້ວານນີ້ກໍໄດ້ເນາະ ຫາເຂົ້າຫານ້ຳມາສູ່ກິນ ແລ້ວກໍຖືວ່າເພິ່ນກໍໃຈດີຢູ່ໃດ໋ເນາະ. ມື້ນີ້ກໍມາຕຽມຮ້ານໄວ້ເນາະ ມື້ອື່ນມື້ຮືກໍຊິໄດ້ເຮັດງານແບບຈິງຈັງແບບເຕັມລະບົບເລີຍເນາະ. ມື້ນີ້ກໍມາຕຽມຂອງໄວ້ຊື່ໆ ນີ້ ຊ້ອນເງິນເນາະ ເກົາເຫຼົາໝໍ້ໄຟ ເນາະ ພີ່ນ້ອງເອີຍ. ສຳລັບຄລິບວິດີໂອນີ້ກະມີປະມານນີ້ເນາະ ພາທຸກຄົນມາເບິ່ງມາຊົມບ່ອນເຮັດງານໃໝ່ຂອງບ່າວຈິດເນາະ. ບ່ອນເຮັດງານໃໝ່ຂອງບ່າວຈິດກະມີປະມານນີ້ເດີເນາະ ພີ່ນ້ອງເອີຍ. ເປັນຮ້ານນ້ອຍໆ ຮ້ານບໍ່ໃຫຍ່ເນາະ. ຖືວ່າງານກະບໍ່ໜ້າຈະໜັກປານໃດເນາະ ເພາະວ່າຮ້ານເປັນຮ້ານເປີດໃໝ່. ມາຣີວິວໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ໂອເຄ ພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ກະປະມານນີ້. ບ່າວຈິດກະຊິໄດ້ຕຽມເຄື່ອງຕຽມຂອງ ຕຽມເຄື່ອງຕຽມຂອງ ແລ້ວກະເຮັດແນວຢູ່ແນວກິນກ່ອນເນາະ. ສຽງກະດັງຄັກເນາະ ພີ່ນ້ອງເອີຍ ລົດຫຼາຍ ລົດແລ່ນຫຼາຍ ສຽງດັງເນາະ. ໂອເຄ ສຳລັບຄລິບນີ້ກະຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີເນາະ ພີ່ນ້ອງ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີເນາະ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປນັ້ນເອງ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍຈະໄດ້ຂໍຕົວເອີ່ຍຄຳວ່າ ສະບາຍດີ ຂໍຕົວລາໄປກ່ອນເດີນະ ພີ່ນ້ອງເອີຍ. ສະບາຍດີເດີ ບາຍບາຍ.